ກີ້ນີ້ຖືກເບິດສອງຫຼັງ. ມາບາດນີ້ກໍຖືກເບິດສອງຫຼັງພີ່ນ້ອງ. ເດ້ໆ ປາດ ປາດ ຖືກແລ້ວ ຖືກແລ້ວ. ໂອ້ ພາກນີ້ກໍຖືກຄືກັນ. ເອົາອີກແລ້ວ ເອົາອີກແລ້ວ. ປົດເອົາກ່ອນພີ່ນ້ອງ ປົດເອົາກ່ອນ. ເອົາອີກແລ້ວພີ່ນ້ອງ ເອົາອີກແລ້ວ. ປາດ ເອົາອີກແລ້ວ ອີກແລ້ວ. ປາດຸກ ຫຼັງນີ້ປາດຸກ. ໂອ້ ປາດ ປາ ປາຄໍ ຫຼັງນີ້ປາຄໍ ປາຄໍພີ່ນ້ອງ ໃສ່ງາມໆ. ໂອ້ ແມ່ນປາບໍ່? ແມ່ນປາບໍ່ພີ່ນ້ອງນີ້? ໂອ້ ປາຄໍ ປາຄໍ ປາຄໍ. ອໍ ຫຼັງນັ້ນກໍຖືກພີ່ນ້ອງ ລຽນຫຼັງເລີຍ. ເບິ່ງ ເອົາຫຼັງນີ້ກ່ອນ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ບ່າວເກັ່ງຊິອອກໄປຢາມເບິ່ງເບັດພີ່ນ້ອງ ໃສ່ເບັດໄວ້ເວັນນີ້ ເຫຍື່ອໄສ້ເດືອນ ເພາະວ່າຫາຂີ້ສະດັກ ຫາທັກແທ້ບໍ່ມີພີ່ນ້ອງ ອຶດ ແລ້ວກໍມັນໄກແດ່ ກໍເລີຍບໍ່ໄດ້ໄປເອົາ. ຫາຈົນເມື່ອຍເບິດມື້ ກັບໄປກັບມາກໍບໍ່ມີ ມັນແຫ້ງ ມັນແລ້ງໝົດແຫຼະ. ຖືຂອງອອກໄປນຳເດ້ ຂອງດີກໍມີພີ່ນ້ອງ ມັນເປັນເຄັດລັບ ເອົາຂອງເພໆໄປ ພໍໃຊ້ໄດ້ດອກ ຫຍິບເອົາ. ຕົວດີກໍມີ ແຕ່ມັນໃຫຍ່ກໍບໍ່ໄດ້ເອົາ. ຖືເບັດອອກໄປເຜື່ອພ້ອມ ສາມສີ່ຫຼັງ ຫ້າຫຼັງ ແລ້ວກໍເປັນໂຄງ. ໄປ ອອກໄປລຸ້ນເບິ່ງພີ່ນ້ອງ ອອກໄປຢາມ ສຽບໄສ້ເດືອນໄວ້ເດ້. ອັນນີ້ກໍຊິເອົາມຸງໄປສຽບ ໄປເບິ່ງນຳກັນຢູ່ນອກພຸ້ນລະ. ຊິຢາມເບິ່ງປະມານຖ້ຽວໜຶ່ງສອງຖ້ຽວ ຈັ່ງຊິເຂົ້າມາພີ່ນ້ອງ. ມາຮອດແລ້ວພີ່ນ້ອງ ວັນນີ້ຮອດບ່ອນເບັດແລ້ວ. ຍ່າງອອກໄປອີກໜ້ອຍໜຶ່ງກໍຮອດແລ້ວ. ໄປ ໄປລຸ້ນເບິ່ງນຳກັນພີ່ນ້ອງ ຊິມີບໍ່ ຊິໄດ້ຈັກໂຕຖ້ຽວແລກ. ມີແຕ້ມໃຫ້ກໍຍັງໄຄເນາະ. ໂອ້ ນ້ຳໝອກລົງມາແລ້ວ ມັນເດິກແລ້ວ. ວ່າຊິຢາມເບິ່ງຈັກສອງຖ້ຽວພີ່ນ້ອງ. ນ້ຳມັນຢາກແຫ້ງເບິດລະ ມັນບໍ່ມີຮອດນ້ຳ. ບ່າວເກັ່ງຊິຖ່າຍໃຫ້ເບິ່ງແຕ່ຫຼັງມັນຖືກເດ້ພີ່ນ້ອງເດີ ເພາະວ່າມັນຖືຫຼາຍຢ່າງໂພດ ຖືຫຼາຍຢ່າງແລ້ວມັນຍາກ. ຫຼັງນີ້ກໍໄດ້ ປາບໍ່ຫຼັງນີ້ ປາບໍ່? ອູ້ ປາຄໍ່ນ້ອຍພີ່ນ້ອງ ໄດ້ແລ້ວແຕ້ມໜຶ່ງ ແຕ້ມໜຶ່ງ. ແຫກມານ ແຫກມານ ໂຕບໍ່ໃຫຍ່ປານໃດເດ້. ໂອ້ ເອົາກ່ອນພີ່ນ້ອງ. ບ່າວເກັ່ງຊິຢາມຈັກສອງຖ້ຽວແຫຼະ ຈັ່ງຊິຢາມ. ຫຼັງນີ້ຄືແປກໆ ໃສ່ເຄັ່ງໆ. ໂອ້ ແມ່ນປາບໍ່? ແມ່ນປາບໍ່ພີ່ນ້ອງນີ້? ໂອ້ ປາຄໍ່ ປາຄໍ່ ປາຄໍ່. ອໍ ຫຼັງນັ້ນກໍຖືກພີ່ນ້ອງ ລຽນຫຼັງເລີຍ. ເບິ່ງ ເອົາຫຼັງນີ້ກ່ອນ. ໂອ້ ມາແລ້ວ ມາແລ້ວ ລຽນຫຼັງເລີຍບັດນີ້. ໂອ້ ພີ່ນ້ອງ ໃສ່ສວຍໆ ໃສ່ງາມໆເລີຍ. ໂອ້ ໝານ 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 ແຕ້ມທີສອງ. ເອົາ ປົດເອົາກ່ອນ. ໂອ້ ແຕ້ມທີສອງ ໃຫຍ່ເຕີບໂຕນີ້. ອໍ ປາຄໍ່ພີ່ນ້ອງ ບ່າວເກັ່ງຊິໃສ່ຢູ່ນີ້ຈັກມື້ໜຶ່ງສອງມື້ພຸ້ນແຫຼະພີ່ນ້ອງເອີຍ ກໍຊິຍ້າຍໜີ ຈັ່ງຊິຢາມ. ແຕ້ມທີສອງ ໃສ່ຢາມນີ້ເບິ່ງຊົງປາຊິຫຼາຍຢູ່ ແຕ່ວ່ານ້ຳໜ້ອຍດຽວ ເພາະວ່ານ້ຳມັນ. ແຕ້ມທີສອງພີ່ນ້ອງນີ້ ໃສ່ງາມໆ. ໄປໆ ໄປເອົາໂຕນັ້ນ ສຽບໄວ້ຫຼັງນີ້ກ່ອນ ເອົາໂຕນັ້ນບັດນີ້. ໂອ້ ໄປເອົາຊະກ່ອນ ຈັ່ງມາສຽບເນາະ ໄປເອົາກ່ອນ. ແຕ້ມທີສາມພີ່ນ້ອງ ແຕ້ມທີສາມ ປາຫຍັງ? ອູ້ ປາຄໍ່ອີກແລ້ວ ມີແຕ່ປາຄໍ່ວະ. ເອົາ ແຕ້ມທີສາມ ຈຸ່ມນ້ຳກ່ອນ. ໂອ້ ສາມແຕ້ມພີ່ນ້ອງ ໝານໆ ລຽນຫຼັງເລີຍ ໝາຍແຕກໝາຍນີ້ ສາມແຕ້ມພີ່ນ້ອງ. ໄປໆໆ ໄປລຸ້ນເບິ່ງຫຼັງໃໝ່. ອໍ ໝາຍນີ້ ສຽບເບັດໄວ້ກ່ອນ ເອົາໄປເບິ່ງຫຼັງໃໝ່ບັດນີ້. ໄປ ໄປລຸ້ນຫຼັງໃໝ່ພີ່ນ້ອງ. ບ່າວເກັ່ງຊິຖ່າຍໃຫ້ແຕ່ຫຼັງມັນຖືກເດ້ພີ່ນ້ອງເດີ ເພາະວ່າມາຜູ້ດຽວ ບໍ່ມີຜູ້ຈັບກ້ອງ ມັນຊິຍາກແດ່. ອູ້ ຖືກບໍ່ນີ້? ອູ້ ປາຄໍ່ອີກແລ້ວພີ່ນ້ອງ. ປາດ ມີແຕ່ປາຄໍ່ບັດນີ້. ໂອ້ ໂອ້ ແຕ້ມທີສີ່ພີ່ນ້ອງ ແຕ້ມທີສີ່ ໝານ ໝານ ໝານ. ເປົາ ຫຼຸດເລີຍ. ຖ້າພໍດີ ໃສ່ຂອງເລີຍໂຕນີ້. ສີ່ໂຕພີ່ນ້ອງ. ນັ້ນ ໝານແລ້ວ ໝານແລ້ວ ໄດ້ສີ່ໂຕແລ້ວ. ເອົາ ສຽບໄວ້ກ່ອນ ຈັ່ງໄປຫຼັງໃໝ່. ສີ່ແຕ້ມພີ່ນ້ອງ. ຖືກອີກແລ້ວພີ່ນ້ອງ ຖືກອີກແລ້ວ. ໂຕບັກໃຫຍ່. ເອົາ ມີແຕ່ປາຂໍ້ຖືກພີ່ນ້ອງ. ເຫັນຫຼຸດບັກຫຼາຍຫຼັງເລີຍພີ່ນ້ອງເອີຍ. ເອົາ ໝານແລ້ວ ໝານແລ້ວ. ໂອ້ ປາດ ໂຕໃຫຍ່ເຕີບ. ເອົ້າ ຫຼັງນີ້ກໍບໍ່ແມ່ນຖືກບໍ່ນີ້ ຮຽງຂ້າງກັນນີ້. ອູ້ ຖືກກັນ ຖືກກັນ. ເອົາ ປາຂໍ້ນ້ອຍ ມີແຕ່ປາຂໍ້ຖືກພີ່ນ້ອງ. ປໍ ສຽບຂຽດຊຸມຊິກິນ. ໂອ້ ໝານ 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 ໝານ. ໝານແລ້ວພີ່ນ້ອງ ໝານແລ້ວ ສອງໂຕລຽນເລີຍ. ອູ້ ເຕັມກຳເລີຍພີ່ນ້ອງ. ໂອ້ ໂຕບັກໃຫຍ່ນະ. ແຕ້ມທີຫ້າ ມັນບໍ່ຫຼຸດນີ້ໄດ້ຫຼາຍພີ່ນ້ອງ. ໂຕນີ້ກໍໄດ້. ອ່ະ ໄປລຸ້ນຫຼັງໃໝ່ພີ່ນ້ອງ ສຽບໄວ້ກ່ອນ. ປາ ເອົາອີກແລ້ວພີ່ນ້ອງ ເອົາອີກແລ້ວ. ເຮົາມີແຕ່ປາຂໍ້ ປາຂໍ້ ປາຂໍ້. ເອົາແລ້ວ ເອົາແລ້ວ ເອົາແລ້ວ. ເອົາຂຶ້ນມາປົດກ່ອນ. ໃສ່ງາມຢູ່ພີ່ນ້ອງ ຂໍປົດເອົາກ່ອນ. ນີ້ນະ ໄດ້ຫຼາຍໂຕແລ້ວ. ໄປ ໄປຫຼັງໃໝ່ພີ່ນ້ອງບາດນີ້. ປາ ແຕ້ມນີ້ປາດຸກພີ່ນ້ອງ ແຕ້ມນີ້ປາດຸກ. ໂອ້ ໂອ້ ໂຕໃຫຍ່ເຕີບ. ປາດຸກ ປາດຸກ. ເດ້ ເດ້ ປາດຸກໜຶ່ງແຕ້ມພີ່ນ້ອງ. ນີ້ ໄດ້ປາດຸກພີ່ນ້ອງ ໄດ້ປາດຸກ. ເດ້ ແຕ້ມສວຍໆເລີຍ. ປາ ສຽງປານອງສະໜັ່ນຢູ່. ອ້າວ ສຽບເບັດໄວ້ກ່ອນພີ່ນ້ອງ ບາດນີ້ລຸ້ນຫຼັງໃໝ່. ປາ ມາຫຼັງໃໝ່ກໍຖືກລຽນຫຼັງເລີຍພີ່ນ້ອງນີ້. ຄິດວ່າບໍ່ມີປາ ປາຫຍັງເດ້ເນາະ. ໂອ້ ປາດຸກພີ່ນ້ອງ ປາດຸກ. ເຫັນໜວດມັນ ເຫັນໜວດມັນ ນີ້ເດ້. ໂອ້ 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 ເອົາແລ້ວ ເອົາແລ້ວ ເອົາແລ້ວ. ໝານເປັນໝານມື້ນີ້ ໝາຍແຕກພີ່ນ້ອງ. ໂອ້ ນີ້ ໄດ້ອີກແລ້ວພີ່ນ້ອງ ໄດ້ອີກແລ້ວ. ຊິໄດ້ຕັ້ງກ້ອງແບບນີ້ເດີພີ່ນ້ອງເດີ ເພາະວ່າມັນບໍ່ມີໄມ້ຕັ້ງກ້ອງ. ນີ້ ນີ້ພີ່ນ້ອງນີ້ ປາ ໂຕງາມໆເດ້ນີ້. ເອົາ ເອົາ ໃສ່ຂອງກ່ອນ ປາດຸກແຕ້ມທີສອງ. ນີ້ ແຕ້ມງາມພີ່ນ້ອງ. ໄປ ໄປ ໄປຫຼັງໃໝ່ອີກ ຢາມໄປເລື້ອຍໆພີ່ນ້ອງ ຍັງຫຼາຍຫຼັງຢູ່. ຢາມຈັກສອງຖ້ຽວຈັ່ງກັບເມືອນອນ. ສຽບເບັດກ່ອນ ໂຕ ໝາກມັນກໍໄດ້ ເບັດເກົ່າເລີຍພີ່ນ້ອງ ເບັດດົນລະເດ້. ແນວສຽບເຮົາກໍໃສ່ເດືອນ ຂຸດເອົາມາພີ່ນ້ອງ ມັນບໍ່ມີເຫຍື່ອ. ຖ້າມີແບບເຫຍື່ອອັນອື່ນກໍກິນໄວກວ່ານີ້ ຂີ້ເດືອນນະຊິຊ້າແດ່ ແຕ່ວ່າເຮົາກໍສຽບໄປ ບໍ່ມີແນວສຽບເດ້. ສຽບໄວ້ກ່ອນ ໄປ ໄປຢາມຫຼັງໃໝ່. ບໍ່ແມ່ນຖືກອີກແລ້ວບໍ່ພີ່ນ້ອງ ຫຼັງນີ້? ໂອ້ ຖືກອີກແລ້ວພີ່ນ້ອງ ປາຂໍ້. ໂອ້ ປາຂໍ້ ປາຂໍ້ພີ່ນ້ອງນີ້ ໂຕໃຫຍ່ເຕີບ. ເດ້ໆໆ ເອົາຂຶ້ນມາປົດເອົາກ່ອນ ປົດກ່ອນພີ່ນ້ອງນີ້. ໂອ້ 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 ພີ່ນ້ອງນີ້ ຫຼາຍເຕີບລະ ເປັນໂລລະພີ່ນ້ອງ. ອ່ະ ຂອງເກົ່າອັນນີ້ແຫຼະພີ່ນ້ອງ ຂອງເກົ່າ ໝານ. ໂອ້ ຍິນສຽງບ່ອນ ແມ່ນຖືກເບັດບໍ່? ບໍ່ ນັ້ນບ່ອນຢູ່ນອກ. ປ້າ ມັນບໍ່ຫຼຸດແຮງຫຼາຍເນາະ ເບັດຂີ້ໝ້ຽງລະ ກໍເລີຍຢາກຫຼຸດແດ່. ປາເລີຍບ່ອນອອກສະໜັ່ນ. ໄປ ຢາມຫຼັງໃໝ່. ປາພີ່ນ້ອງ ປາຫຍັງພີ່ນ້ອງ ປາຫຍັງ? ໂອ້ ປາດຸກພີ່ນ້ອງ ລຽນຫຼັງເລີຍ. ໂອ້ ຫຼັງນັ້ນກໍມີພຸ້ນ. ອໍ ຫຼັງນັ້ນກໍຖືກ. ລຽນຫຼັງເລີຍ ຫຼັງນີ້ກໍຖືກ. ໂອ້ ສາຍເຄັ່ງພີ່ນ້ອງນັ້ນ. ປາຖືກຄືກັນ. ມື້ຊິເອົາຂຶ້ນໄປປົດເທິງໂຄກພີ່ນ້ອງ ຢູ່ຄັນໜອງພຸ້ນແຫຼະ. ເອົາປາຂຶ້ນກ່ອນ ຂຶ້ນມາແລ້ວ. ພໍດີມີຄັນໜອງໃຫ້ຕັ້ງກ້ອງບາດນີ້. ຢູ່ພຸ້ນມີແຕ່ຄັນນາພີ່ນ້ອງ ມີນ້ຳ. ນີ້ ໃສ່ງາມໆເລີຍ. ຕົວນີ້ກໍໄດ້. ປາດ ໂຕໝາຍແຕກເລີຍພີ່ນ້ອງ. ໄດ້ຈັກໂຕລະ? ຫຼາຍເຕີບລະ. ເບິ່ງນັບເບິ່ງກ່ອນ 10 ໂຕເລີຍພີ່ນ້ອງ. ປາດ ຖ້ຽວດຽວນີ້ 10 ໂຕ ໝາຍແຕກເລີຍ. ຄັນບໍ່ຫຼູດນີ້ 10 ປາຍພຸ້ນແຫຼະ. ເບັດກໍຍັງໜ້ອຍໜຶ່ງ. ສຽບເບັດກ່ອນພີ່ນ້ອງ. ນີ້ ໄສ້ເດືອນເຮົາກໍໝານພໍແລ້ວ. ສຽບໄວ້ກ່ອນ ສຽບໄວ້ກ່ອນ. ປາດຸກກິນມັນຊິພັນ ປາດຸກກິນນະ ສາຍຊິພັນເຂົ້າກັນ. ປາຄໍ່ໄຄແດ່. ເອົາເບັດໄປໃສ່ເບິດກ່ອນ. ຂຶ້ນມາແລ້ວພີ່ນ້ອງເອີຍ ໄດ້ຖ້ຽວດຽວ. ຖ້ຽວດຽວທຳອິດຢາມນັ້ນໄດ້ 10 ໂຕ ປາດຸກສີ່ໂຕ ຫາປາຄໍ່. ບາດຢາມກັບມາອີກກໍຖືກອີກ ປະມານ 10 ປາຍແຫຼະ. ໄດ້ຢູ່ 15 16 17 ໂຕແຫຼະ ຖ້ຽວດຽວເລີຍ. ປາດ ໂຕໝາຍແຕກເລີຍພີ່ນ້ອງ. ຂໍອະນຸຍາດນຳພາບເດີ້ພີ່ນ້ອງເດີ ນຳພາບນຳສຽງອາດຊິບໍ່ຢາກສົມບູນປານໃດພີ່ນ້ອງເອີຍ. ໄມ້ຕັ້ງກ້ອງໄປກະເພຊ້ຳ ຕັ້ງກະບໍ່ໄດ້ ກະເລີຍມັນມຸບມັບມຸບມັບຢູ່ ພາບກະຕັດໄປຕັດມາ. ແຕ່ກະໝານຢູ່ພີ່ນ້ອງ ໄວ້ລຸ້ນອີກຖ້ຽວໜຶ່ງຈັ່ງເມືອນອນ. ຫາກະຫົວແລງໆນີ້ ຢາມພັດວ່າຖືກຂະໜາດເລີຍ ໃນປານະ. ໝານ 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 ຈັກໄດ້ຈັກໂຕ ປະມານ 16 17 ໂຕແຫຼະ ໄດ້ຢູ່ດອກ. ປາດຸກນຳສາມສີ່ໂຕ ກະຫາກັບປາຄໍ່ ເຫຍື່ອໄສ້ເດືອນເດີ້ພີ່ນ້ອງເດີ້. ຖ້າລຸ້ນອີກຖ້ຽວໜຶ່ງ ນັ່ງຊາເມື່ອຍກ່ອນ. ເບັດປະມານ 30 ຫຼັງພີ່ນ້ອງ ເບັດກໍໄດ້. ເຕີບແລ້ວພີ່ນ້ອງ ໄປ ລົງໄປຢາມອີກຮອບ ຮອບສຸດທ້າຍ. ໄປກ້ານຂຽດເລາະກ້ານຂຽດມາ ເທິງຂຽດໝູ່ ແລ້ວກໍຂຽດຊາຍແດ່ ຂຽດອີໝູ່ ຂຽດເຈົ້ານາພີ່ນ້ອງ ຫຼາຍເຕີບ. ໄປໄວ້ສຽບເບັດມື້ອື່ນ. ໄປ ລົງເລີຍພີ່ນ້ອງ ບາດນີ້ໄປລຸ້ນເບິ່ງອີກວ່າຊິໄດ້ບໍ່. ໄປ ຂອງກະປະໄວ້ຢູ່ລຸ່ມພຸ້ນລະ ຄ້າງປາໄວ້. ຖ້ຽວສຸດທ້າຍ ຖ້ຽວສອງພີ່ນ້ອງ ລົງມາກະເຫັນໂຕເລີຍນີ້. ໂອ້ ປາດຸກເດ້ພີ່ນ້ອງນີ້ ປາດຸກ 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 ປາດຸກນາເຮົາພີ່ນ້ອງນີ້. ນີ້ເດ້ ມາ ຖ້ຽວສອງ ໂຕບໍ່ໃຫຍ່ປານໃດ ແຕ່ກະຍັງມີແຕ້ມພີ່ນ້ອງນີ້. ປາດຸກໄຂ່ ໂຕບໍ່ໃຫຍ່ ເປັນປາດຸກນາ ປາດຸກເອັນ. ເອົ້າ ປົດເອົາກ່ອນພີ່ນ້ອງ ແຮກໝານ ຖ້ຽວສອງກໍໄດ້. ແຕ້ມແລກຂອງຖ້ຽວສອງພີ່ນ້ອງ ດີກວ່າບໍ່ຖືກ ບໍ່ໃຫຍ່ກະ ແບບນີ້ກະໂອເຄແລ້ວພີ່ນ້ອງ. ແຕ້ມແລກ ພວກໄກ່ຄັນແລ້ວ. ໄປລຸ້ນຫຼັງໃໝ່ພີ່ນ້ອງ ແຕ້ມແລກແຮກໝານ ຖ້ຽວສອງເຮົາ ຢາມແລ້ວເມືອນອນ ຖ້ຽວນີ້ ຖືວ່າໝານໄດ້ຫຼາຍລະ. ປາ ຢາມມາກີ້ໄດ້ຫຼູດພີ່ນ້ອງເອີຍ ປາຄໍ່ໂຕບັກໃຫຍ່ນີ້. ເບັດມັນເຂົ້າຂີ້ໝ້ຽງແຫຼະ. ນີ້ ມາຫຼັງນີ້ກໍຖືກອີກແລ້ວນີ້ ເປັນປາດຸກເດີ້ພີ່ນ້ອງຫຼັງນີ້. ນີ້ ເອົາ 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 ຂຶ້ນມາປົດກ່ອນ ຊິຫຼູດນະ. ແຕ້ມທີສອງ ປາດຸກ ໃສ່ງາມໆເລີຍ. ເອົາ ປົດເອົາກ່ອນ ໄດ້ອີກແຕ້ມພີ່ນ້ອງ. ຫຼັງກີ້ນີ້ປາຄໍ່ໂຕບັກໃຫຍ່ພີ່ນ້ອງ ຫຼູດຊ້ຳ ມາກໍບໍ່ທັນ ມັນໝາກເບັດເກົ່ານະ ໂດດໄປໂດດມາພັດວ່າໄປຊ້ຳ. ບໍ່ເປັນຫຍັງ ປ່ອຍໄປ. ນີ້ ໂຕໃໝ່ ນັກກັບມາຖືກ. ເດັກມາ ເລີ່ມປາດຸກຖືກແລ້ວພີ່ນ້ອງ. ສຽບເຫຍື່ອໄວ້ກ່ອນ ໄປລຸ້ນຫຼັງໃໝ່ອີກ. ພໍໄດ້ຢູ່ພີ່ນ້ອງ. ເອົາເຫຍື່ອປະໄວ້ຢາມຕອນເຊົ້າກ່ອນ. ຫຼັງທາງໜ້າໄດ້ຍິນປາບ່ອນພີ່ນ້ອງ ໄດ້ຍິນປາບ່ອນໃກ້ໆເບັດ ຈັກວ່າມີ ສຽງປາບ່ອນນ້ອງສະໜັ່ນນີ້. ໂອ້ ຍັງຢູ່ພີ່ນ້ອງ ເບັດຍັງຕີງຢູ່. ເບິ່ງນຳກັນ ມີບໍ່? ຫວ່າງກີ້ນີ້ຖືກເບິດສອງຫຼັງ. ມາບາດນີ້ກໍຖືກເບິດສອງຫຼັງພີ່ນ້ອງ. ເດ້ໆ ປາຖືກແລ້ວ ປາຖືກແລ້ວ ຖືກແລ້ວ ຖືກແລ້ວ. ໂອ້ ພາກນີ້ກໍຖືກຄືກັນ ນີ້. ເອົາຂຶ້ນກ່ອນ ເອົາຂຶ້ນກ່ອນ ປົດເອົາກ່ອນ ຊິຫຼຸດກ່ອນ. ນີ້ ເອົາຂຶ້ນມາແລ້ວພີ່ນ້ອງ ໂຕງາມໆເລີຍ ສອງໂຕ ຂໍ້ກັບປາດຸກ. ມີແຕ່ຊິປົດເອົາກ່ອນພີ່ນ້ອງເອີຍ ເພາະວ່າໄມ້ຕັ້ງກ້ອງແບັດເບິດແຫຼະ. ພະຍາຍາມຕັ້ງຕັ້ງແຕ່ມາ ເພາະມັນກໍເບິດແລ້ວ ແບັດມັນບໍ່ມີ. ປົດເອົາກ່ອນພີ່ນ້ອງ ຈັ່ງພະຍາຍາມຫຼັງໃໝ່. ເບິ່ງຫຼັງໃໝ່ພີ່ນ້ອງ ລຽນຫຼັງເລີຍມື້ນີ້. ຫຼັງນີ້ ໂອ້ ສາຍແຂງພີ່ນ້ອງ ສາຍແຂງ. ເອົາອີກແລ້ວ ເອົາອີກແລ້ວ ເອົາອີກແລ້ວ. ປົດເອົາກ່ອນພີ່ນ້ອງ ປົດເອົາກ່ອນ. ນີ້ ໂຕໃຫຍ່ເຕີບພີ່ນ້ອງ. ເອົາກ່ອນບາດນີ້ ປົດເອົາກ່ອນ. ເອົາອີກແລ້ວພີ່ນ້ອງ ເອົາອີກແລ້ວ. ປາດ ເອົາອີກແລ້ວ ອີກແລ້ວ. ປາດຸກ ຫຼັງນີ້ປາດຸກ. ໂອ້ ປາດຸກພີ່ນ້ອງ ຫຼັງນີ້. ນີ້ ປາດຸກ ນີ້ ເວລາໂຕເຕີບແລ້ວປາດຸກກໍໄດ້. ນີ້ພີ່ນ້ອງ ໂຕງາມໆເລີຍ. ເອົາ ປົດເອົາກ່ອນພີ່ນ້ອງ ໂຕນີ້ກໍໄດ້ ແຕ້ມສວຍໆ. ເອົາອີກແລ້ວພີ່ນ້ອງ ເອົາອີກແລ້ວ ລຽນຫຼັງເລີຍ ປາດຸກຫຼັງນີ້ກໍໄດ້. ໂອ້ ປາດຸກກິນຮອບເດິກພີ່ນ້ອງ. ເບິ່ງນີ້ ໂອ້ ຫຼຸດຊະພີ່ນ້ອງ. ໂອ້ຍ ເສຍດາຍ ຊ່າງມັນ ປ່ອຍໄປແຜ່ພັນພີ່ນ້ອງ. ຫຼັງກີ້ນີ້ຫຼຸດພີ່ນ້ອງ ຫຼັງຕໍ່ໜ້າກໍກິນອີກແຫຼະ ລຽນຫຼັງເລີຍ. ໝານເປັນໝານມື້ນີ້. ປາດໂທ້ ລຽນຫຼັງຫາກຫຼຸດ ໂຕຫຼຸດໂຕບໍ່ພີ່ນ້ອງ. ໂອ້ ປາດ ປາຄໍ ປາຄໍ ຫຼັງນີ້ປາຄໍ ປາຄໍພີ່ນ້ອງ ໃສ່ງາມໆເລີຍ ເຕັມກຳເລີຍໃສ່ນີ້. ປາດໂທ້ ເອົາ ຂໍປົດເອົາກ່ອນພີ່ນ້ອງ. ຫຼັງໃດຢູ່ກໍເອົາ ຫຼັງໃດບໍ່ຢູ່ກໍປ່ອຍໄປ. ມັນໆໆ ຮອບເດິກພີ່ນ້ອງ ແຮງກິນ. ຂຶ້ນມາເຮືອນແລ້ວພີ່ນ້ອງ ບາດນີ້ກະພໍດີເດິກເຕີບ ກະໄຟກະເບິດ ເປັນຫຍັງກະໄດ້ ດີແຕ່ໄຟໂຄມບໍ່ເບິດພີ່ນ້ອງ ແນວເຍືອງມາ. ໂທລະສັບກະເບິດ ໄມ້ກັນສັ່ນກະເບິດ ບໍ່ມີຮອດແບັດຊິຖ່າຍຄລິບໃຫ້ພີ່ນ້ອງເບິ່ງ ກະເລີຍຂຶ້ນມາພີ່ນ້ອງເອີຍ ຢາມແຕ່ສອງຖ້ຽວ ເບິດແບັດກ່ອນ. ພໍດີໄດ້ປາປະມານ 26 27 ໂຕແຫຼະພີ່ນ້ອງ ປາດຸກກະຊິປະມານເກົ້າໂຕ ຫຼື 10 ໂຕຫັ້ນແຫຼະ ບໍ່ເກັ່ງນັບຢູ່ ຫາກລືມແລ້ວ. ສົມຊື່ເອົາຂອງຂີ້ຂາດໄປວ່າມັນໝານຢູ່ພີ່ນ້ອງ ສົມຊື່ວ່າເປັນເຄັດລັບຢູ່ ໝານແຮງອີ່ຫຼີ. ຂະໜາດສອງຖ້ຽວ ໄດ້ເປັນໂລ 2 ໂລ ປະມານ 2 ໂລແຫຼະ ສອງຖ້ຽວ. ປາ ເບັດດຳ 20 30 ຫຼັງພີ່ນ້ອງ ກະຖືວ່າໝານຂະໜາດ. ກໍມັນຊິຖືກກະໜ້າຈະເປັນນຳ ບໍ່ໄດ້ມີຄົນລົງໄປໃສ່ພີ່ນ້ອງ ນ້ຳມັນກະຂ້ອນແຫຼະ. ປານະສ່ຳກັບຢູ່ໃນຂີ້ຕົມ ເພາະວ່ານ້ຳມັນບໍ່ຫຼາຍ ບໍ່ເກັ່ງໃສ່ນ້ຳຕື້ນໆນີ້ ແລ້ວມັນເລືອມາກິນຫຼັງໆກະໄດ້. ປາ ແຕ່ພີ່ນ້ອງບໍ່ຄິດວ່າມັນຊິຖືກປານນີ້ເລີຍ. ໄປເບິ່ງ ຊິເອົາໃຫ້ພີ່ນ້ອງເບິ່ງກ່ອນ. ບ່າວເກັ່ງຂັງໄວ້ແລ້ວພີ່ນ້ອງ ເອົານ້ຳ ຖ່າຍນ້ຳໃໝ່ ເອົານ້ຳບ່ອນເຮົາເອົາມາຖ່າຍທຳອິດນະ ຖອກອອກ ເນື້ອປານະ. ປາ ເປັນໂຕງາມໆ ພີ່ນ້ອງ 20 ກວ່າໂຕ ສອງຖ້ຽວ ຖືວ່າໝານສຸດໆເລີຍ. ຂອງກະແບກມາຈົນບໍ່ຢາກໄດ້ພີ່ນ້ອງ ໝານແຮງອີ່ຫຼີມື້ນີ້ ຖືກແທບຊິຄູ່ຫຼັງເລີຍ ລຽນຫຼັງວ່າແລ້ວກະ ສອງສາມຫຼັງລຽນກະມີ ລຽນໆໄປເລີຍ ສ່ວນຫຼາຍລຽນຫຼັງເລີຍ. ຫາກຊິປາຄໍ່ຫຼາຍກວ່າປາດຸກ ປາດຸກນີ້ຊິປະມານເກົ້າໂຕ 10 ໂຕແຫຼະ. ຖ້າມັນບໍ່ຫຼູດນີ້ແຮ່ງຊິໄດ້ຫຼາຍກວ່ານີ້ພີ່ນ້ອງ. ມັນຫຼູດຄາເບັດເຮົານະ ຊິຍໍຂຶ້ນມາແລ້ວມັນກະຫຼູດປ້ອມໄປນະ ຄືໃນຄລິບຫັ້ນແຫຼະພີ່ນ້ອງ. ຄັນແບບວ່າມັນກິນແລ້ວມັນຫຼຸດໄປນະແຮ່ງຫຼາຍ ປາຄືຊິຍັງຫຼາຍຢູ່. ມື້ອື່ນກະຊິລອງໃສ່ຫວ່າງເກົ່າແຫຼະພີ່ນ້ອງ ມາກູ້ເບິ່ງ. ກາງເວັນຊິສຽບຂຽດປະໄວ້ ຢາມຈັກຖ້ຽວໜຶ່ງແລ້ວຢາ, ກາງຄືນລະຫາເຫຍື່ອມາໃສ່ ເອົາປາດຸກລອງເບິ່ງ, ປາດຸກຍັງຫຼາຍໆ. ໂອ້ ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ, ມາຖ່າຍບັນຍາກາດກາງຄືນໃຫ້ເບິ່ງພີ່ນ້ອງເອີຍ. ຫາຢູ່ຫາກິນກະໝານຄືເກົ່າ, ສົມຊື່ວ່າມາຫາກິນອີ່ຫຼີ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.